ມາ ສະບາຍດີທຸກຄົນ ສະບາຍດີພີ່ນ້ອງເຮົາ. ໂອ້ ຊິພາມາເກັບຫອຍເດ້ມື້ນີ້ນະ ຫາຢູ່ຫາກິນແບບບ້ານນາເດ້ ເກັບຫອຍແບບທຳມະຊາດເລີຍ. ນີ້ໄດ້ແລ້ວໜ່ວຍຕຳອິດນີ້ ຫາກະມາເມື່ອກີ້ນີ້ ເລາະເຍືອງຫາໄປເລື້ອຍໆ ເລາະຕາມແຄມຝັ່ງມັນນີ້ແຫຼະ ມາຄົນດຽວ ລຸຍໆເນາະ ເລາະໃສ່ສົ້ງບູດແບບນີ້ແຫຼະ ນີ້ ໃສ່ສົ້ງຂາຍາວ ປ້ອງກັນບໍ່ໃຫ້ຫອຍຄັນກິນ ເລາະເຍືອງໄປເລື້ອຍໆ. ດຽວຊິໄດ້ໂຕໃຫຍ່ຫຼືໂຕນ້ອຍ ເລາະຕາມແຄມຕາຝັ່ງນີ້ແຫຼະ. ກາງຄືນຫອຍມັນຈະຂຶ້ນມາ ຫອຍມັນຈະຂຶ້ນກາງຄືນ ມັນຈະອອກໄຂ່ເດ້. ເຫັນແລ້ວໂຕນີ້ ເຫັນແລ້ວ ເຫັນແລ້ວ ອີກໜ່ວຍໜຶ່ງ ເກັບຫອຍເຊີຣີເດ້ ອີກໜ່ວຍໜຶ່ງ ໄດ້ສອງໜ່ວຍລະ ສາມ ເດ້ ໂຕນີ້ກໍແມ່ນ ນີ້ ສາມ ນີ້ ຄ່ອຍເກັບໄປເລື້ອຍໆ ໂອ້ ຢ້ານແຕ່ປິງ. ນີ້ໃກ້ໆບ້ານ ຫາຢູ່ຫາກິນ ພາມາເກັບຫອຍເຊີຣີ ເຍືອງເອົາກາງຄືນນະ ມັນຈະຂຶ້ນ ເພິ່ນວ່າ ຄ່ອຍເຍືອງໄປເລື້ອຍໆ ເຫັນບໍ່? ເຍືອງຫອຍ ຂຶ້ນໄດ້ບໍ່? ໄດ້ອີກໜ່ວຍໜຶ່ງຢູ່ພີ້ ຢູ່ພື້ນນ້ຳພີ້ເດ້ ສາມສີ່ໜ່ວຍລະ ຫາເລາະເກັບໄປເລື້ອຍໆເນາະ. ທົ່ງໄຮ່ທົ່ງນາ ເລາະເກັບຫອຍ. ມາເລາະເກັບຫອຍເຊີຣີ ຫອຍກິນເຂົ້າເຮົານີ້ເດ້. ໂອ້ ໂຕນີ້ເຫັນແລ້ວນີ້ ເຫັນບໍ່? ມາເປັນຄູ່ເດ້ນີ້ ນີ້ໄດ້ຄູ່ໜຶ່ງນີ້ ໄດ້ຄູ່ໜຶ່ງ. ເລາະໄປເລື້ອຍໆ ອີກໜຶ່ງໂຕ ສອງໂຕເດ້ ເຫັນບໍ່ນີ້? ໂຕນີ້ ສອງໂຕ ໂຕນີ້ນີ້ ຫອຍໜ່ວຍໃຫຍ່ໆ ໂຕນີ້ໜ່ວຍໃຫຍ່ນີ້ ໜ່ວຍໃຫຍ່. ໂອ້ ຄັກແທ້ນີ້ ນີ້ ໜ່ວຍໃຫຍ່ ຕົ້ມຈ້ຳແຈ່ວສົ້ມເນາະ ມື້ອື່ນເຊົ້າເອົາໄປຂັງໄວ້ ມື້ອື່ນເຊົ້າພາມາເລາະເກັບຫອຍເດ້. ເກັບຫອຍໄປ. ອັນນີ້ໜ່ວຍນ້ອຍ ເຫັນແລ້ວໜ່ວຍນ້ອຍ. ໂອ້ ປາຊິວ ປາຊິວຢູ່ໜ້ານ້ຳເນາະ ເລາະເກັບຫອຍຢູ່. ແສງບໍ່ ແສງບໍ່ພໍດີວ່າ. ເດ້ ເຫັນແລ້ວໂຕນີ້ ເດ້ ໂຕນີ້ ໂຕນີ້. ໂອ້ ບໍ່ມີຜູ້ໃດຈັບໃຫ້ ຈັບຄຸຫອຍໃຫ້. ອີກໜຶ່ງໜ່ວຍ ເລາະຕາມແຄມຝັ່ງ. ດຽວລົງລຸຍນ້ຳກ່ອນ ລຸຍນ້ຳກໍບໍ່ຢ້ານປິງດອກ ເພາະວ່າເຮົາໃສ່ສົ້ງແລ້ວ. ລຸຍໄປເລີຍ. ຜັກໂຂບເຫບນີ້ ຜັກໂຂບເຫບເດ້ ເລາະເກັບເອົາເດ້. ເດ້ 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 ຫອຍນີ້ ໂອ້ ສອງໜ່ວຍກີ້ນີ້ ເກັບແຕ່ລະໜ່ວຍກໍໄດ້ສອງ. ເອົາ ມັນຂຶ້ນມາເດ້ ກາງຄືນແລ້ວມັນຈະຂຶ້ນມາຫອຍ ອາກາດນ້ຳເຢັນແລ້ວມັນຈະຂຶ້ນເນາະ. ຄ່ອຍເຍືອງໄປ ຫາໄປ ເລາະແຄມຝັ່ງໄປ. ສົ້ງເຮົາກໍກັນປິງລະ ກັນຫອຍຄັນບໍ່ໃຫ້ມັນເດ້. ໄດ້ຫຼາຍບໍ່? ຊິໄດ້ຫຼາຍສ່ຳໃດ? ເດ້ ເຫັນແລ້ວ ອີກແລ້ວ ເຫັນອີກແລ້ວ. ເລາະເກັບຫອຍເດ້ ເອົາອີກແລ້ວ. ເອົາ ເລາະເກັບຕາມແຄມຝັ່ງນີ້ແຫຼະ. ໂອ້ ເຫັນອີກແລ້ວ ເຫັນອີກແລ້ວ ສອງໜ່ວຍ. ໂອ້ ໂອ້ຍ ຫຼຸດມືໄປກີ້ນີ້ ນີ້ ເຫັນອີກແລ້ວ. ເກັບໄປ ເລາະເກັບໄປ ຫາເລາະເກັບຫອຍ. ເດ ດ້ ເຫັນແລ້ວ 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 ອີກໜຶ່ງໜ່ວຍນີ້ ຫອຍກິນເຂົ້ານີ້ນະ. ສຸດຍອດເລີຍເນາະ ຫາຢູ່ຫາກິນບ້ານເຮົາ ຄັນມີທຳມະຊາດແບບນີ້ ກໍບໍ່ຕ້ອງໄປຫາບ່ອນອື່ນບ່ອນໄກ ຫາເກັບແຖວບ້ານເຮົາໃກ້ໆເຮົານີ້ແຫຼະເດ້. ໂອ້ ເຫັນອີກແລ້ວ ດຽວນີ້ ເດ້ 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 ດຽວນີ້ເນາະ ກາງຄືນມັນຂຶ້ນເດ້ຫອຍ ເອົາຕົ້ມສົ້ມຕອນເຊົ້າ ຫຼືແກະໃສ່ຕຳໝາກຫຸ່ງກໍໄດ້ ຕຳຊົ່ວ ເຮັດໄດ້ຫຼາຍຢ່າງ ເອົາໄປຊຸບກໍໄດ້ຫອຍເນາະ. ບໍ່ເຈີຫອຍໜ່ວຍໃຫຍ່ ໜ່ວຍນີ້ກໍບໍ່ໃຫຍ່ປານໃດ ທຳມະດາ ປານກາງເນາະ. ເອີ ໂອ້ ໜ່ວຍນີ້ໃຫຍ່ ນີ້ໃຫຍ່ ໂອ້ ປັບເປັນຄູ່ ນ້ອຍກັບໃຫຍ່ເດ້. ແມງເມົາກໍຕຳຢູ່ ແມງໄມ້ຕຳ ແມງເມົາເນາະ. ເລາະໄປເລື້ອຍໆເດ້. ສັງເກດໄຂ່ນີ້ ໄຂ່ຫອຍນີ້ເດ້. ຈັບກ້ອງຕຳບໍ່ໄດ້ ມືເບື້ອງໜຶ່ງເກາະຄຸໄວ້ ທັງຈັບກ້ອງພ້ອມເນາະ ເລີຍບໍ່ຖະໜັດປານໃດ. ເອົາ ຖ່າຍເອົາສ່ຳຊິໃຫ້ໄດ້ ນີ້ໃຫ້ FC ທຸກທ່ານໄດ້ເຫັນ. ເກັບຫອຍຍາມກາງຄືນເດ້ ໂຕນີ້ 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 ເຫັນແລ້ວ ເຫັນບໍ່ນີ້ ເຫັນແລ້ວນີ້ ນີ້ ໂອ້ ຄັກ ມື້ອື່ນຕົ້ມ ບໍ່ອອກຕະຫຼາດ ຄັນດຸໝັ່ນແບບນີ້. ໂອ້ ເຫັນອີກແລ້ວ ນີ້ ໂຕນີ້ ນີ້ເດ້ ຕົ້ມສົ້ມ ໄປຊື້ໃນຕະຫຼາດກະຊິກິໂລຫຼາຍພັນເຕີບເລີຍເນາະ ຖ້າເຮົາໄປຊື້ກໍໄດ້. ອອກມາຫາເອງນີ້ກໍໄດ້ຟຣີ ບໍ່ໄດ້ໄປຊື້ ມີແຕ່ເສຍໃກ້ໆທົ່ງນາແຖວໃກ້ໆບ້ານນີ້ເນາະ. ອອກມາຫາເກັບຫອຍບາດນີ້ ເດ້ ເຫັນອີກແລ້ວໂຕນີ້ ເດ້ ເຫັນແລ້ວ ນີ້ ຈັບ ນີ້ ນີ້ເນາະ. ຄ່ອຍຫາໄປ ເຈີບ່ອນຕື່ນແລ້ວບັດນີ້ ແຖວນີ້ຊິມີບໍ່? ເດ້ ເຫັນແລ້ວ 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 ໜ່ວຍນີ້ ອອບ ບໍ່ໃຫຍ່ປານໃດ. ເອົາ ເກັບກໍໄດ້ ເລີ່ມຫຼາຍຂຶ້ນແລ້ວເດ້ນີ້ນະ ເຫັນບໍ່? ເລີ່ມຫຼາຍຂຶ້ນແລ້ວ ເລີ່ມຫຼາຍຂຶ້ນແລ້ວ ມາແປັບດຽວນີ້ກໍໄດ້ສ່ຳເຕັມຖ້ວຍລະ ໄດ້ພໍຕົ້ມລະ. ເອົາແຕ່ໜ່ວຍໃຫຍ່ເອົາ ໜ່ວຍນີ້ນ້ອຍຫຼາຍເຮົາກໍບໍ່ເອົາເນາະ. ເລາະເກັບຕາມແຄມຝັ່ງມັນ. ສຽງລົດດັງກຶ້ງຄື້ນ ເສັ້ນທາງບໍ່ດີປານໃດ ເລາະຫາຊີ້ ແຖວແຄມຝັ່ງບໍ່ຢາກເຫັນປານໃດ. ດຽວຄ່ອຍເລາະໆມາທາງນີ້ເອົາ. ໂອ້ ເຫັນແລ້ວ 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 ອຸບ ເລີ່ມຊິຈົມແລ້ວ. ໂອ້ ເດ້ ເຫັນບໍ່? ໂອ້ ໂຕນີ້ເຫັນມາເປັນຄູ່ ເອົາອີກແລ້ວ ນີ້ເດ້ ນີ້ຕົວຄູ່ໂຕນີ້ ອຶບ ເດ້ ຫອຍໜອງນາເຮົາ ຫອຍຢູ່ໜອງ ຢູ່ໃກ້ກັບທົ່ງນາ. ໂອ້ ບັນຍາກາດແບບນີ້ ຖ້າຜູ້ໃດມີໜອງ ຜູ້ໃດໃກ້ໜອງ ເພິ່ນໃຫ້ລົງໄປຫາແບບນີ້ກໍຊິດີເນາະ ເພາະມີປູມີປາ ໃສ່ເບັດໃສ່ມອງກໍໄດ້ ຕຶກແຫກໍໄດ້ເນາະ. ເອົາຫອຍແບບນີ້ ເອົາຫອຍກໍໄດ້ເດ້. ນີ້ໆໆ ໂຕນີ້ ເອົາ ໂອເຄ ເດ້ ໂຕນີ້ກໍແມ່ນຄືກັນເນາະ. ລຸຍໄດ້ສະບາຍ ເພາະວ່າເຮົາໃສ່ສົ້ງເດ້ ສົ້ງເກີບເຮົາເດ້ ອະນຸຍາດເດ້ ເດ້ ເກີບເຮົາກັນນ້ຳ ເກີບກັນນ້ຳ ເກີບກັນ ເອີ້ນວ່າສິ່ງທີ່ມາຕອດຂາເຮົາ ຄົບຂາເຮົາເດ້. ໄປອີກແລ້ວ ອີກໜ່ວຍໜຶ່ງ ໄຫຼໄປເລື້ອຍໆ ຫາໄປເລື້ອຍໆ. ເອີ ອີກໜຶ່ງ ພໍແລ້ວ ບໍ່ແມ່ນເນາະ ໄຫຼ ມາເລື້ອຍໆ ເລາະແຄມໄປນີ້ແຫຼະ ເລາະແຄມໄປ ໃສ່ເກີບໄປນີ້ກໍຈະດີ. ແມງມ່ວງ ເອົາ ເອົາ ໂອເຄ ດຽວເຈີກັນອີກຄລິບໜ້າ. ມື້ນີ້ພາມາຫາຫອຍ ເຈີກັນໃໝ່ເນາະ. ດຽວລໍເບິ່ງຜົນງານວ່າຊິໄດ້ໜ້ອຍຫຼາຍ. ຂໍຖ່າຍວິດີໂອໃຫ້ທຸກຄົນໄດ້ເຫັນຕົວນີ້ກ່ອນ. ໂອເຄ ເຈີກັນໃໝ່.